ມາທ່ຽວແຄມຂອງ ບັນຍາກາດແຄມຂອງຍາມແລງໃນນະຄອນຫຼວງວຽງຈັນ. ເບິ່ງຕາເວັນລັບຟ້າຕອນແລງ ອາກາດເຢັນດີ ພະອາທິດຕົກ. ເບື້ອງນັ້ນກະຝັ່ງໄທເນາະ ຕິດກັບສີຊຽງໃໝ່ ປະມານນີ້ແຫຼະ. ພາເດັກນ້ອຍມາຍ່າງຫຼິ້ນ. ນີ້ກໍຫາດດອນຈັນ. ນ້ຳຂຶ້ນຫຼາຍເຕີບໄປນຳເນາະ. ໄປ ຍ່າງໄປທາງໜ້າ. ບັນຍາກາດຍາມແລງທີ່ຫາດດອນຈັນ. ເຕະແມ່ ເຕະແມ່. ນີ້ກໍເຂົາເຈົ້າກໍກຽມຊິເຕັ້ນ ຊິນັ້ນ ອອກກຳລັງກາຍ. ລະວັງ ລະວັງ ໂອ້ຍ ບໍ່ຕ້ອງເຕະລົງລຸ່ມເດີ ບໍ່ຕ້ອງເຕະລົງລຸ່ມເດີ ເຕະມາພີ້ ເຕະມາເດີນພີ້ ເອີ. ພາເດັກນ້ອຍມາເຕະບານຫຼິ້ນ. ເອີ ເກັ່ງ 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 ເອົາ ເອົາ. ມາຊົມພະອາທິດຕົກງາມຫຼາຍ ທີ່ຫາດດອນຈັນ ນະຄອນຫຼວງວຽງຈັນ. ລະວັງ ລະວັງ ລະວັງ. ຕອນນີ້ພະອາທິດກຳລັງຈະຕົກ. ໂອ້ ອາກາດດີເນາະມື້ນີ້ເນາະ ລົມເຢັນດີຫຼາຍ. ຂາບໍ່ລົດນັ້ນນະ. ໄປຫຼິ້ນມີຫຍັງຢູ່ພຸ້ນ? ໂຢ ເຕະມາ. ເອົາເລີຍ ເອີ ຄັກໆ ເອົ້າ. ພາລູກຊາຍມາຫຼິ້ນແຄມຂອງ ມາຊົມບັນຍາກາດແຄມຂອງ. ອາກາດດີຫຼາຍ ອາກາດຕອນແລງ ປະມານ 6 ໂມງນີ້ແຫຼະ. ຕອນນີ້ກະພະອາທິດກຳລັງຈະຕົກ. ຜູ້ຄົນກຳລັງເລີ່ມໄຫຼມາ ມາຫຼາຍມາທ່ຽວ. ແຖວນີ້ນີ້ຈະເປັນຈຸດສູນກາງເນາະ ຂອງນະຄອນຫຼວງ ບ່ອນທີ່ວ່າຜູ້ຄົນມັກມາທ່ຽວຫຼິ້ນ ມາຍ່າງ ມາອອກກຳລັງກາຍ ມາຫຼິ້ນສາລະພັດ ພາລູກພາເຕົ້າ ມື້ພັກຜ່ອນ ຫຼືວ່າມື້ທົ່ວໄປນີ້ກະສາມາດມາໄດ້. ເປັນສູນລວມ ບ່ອນຈຸດໃຈກາງ ບ່ອນຫຼິ້ນ ບ່ອນຜ່ອນຄາຍອາລົມ ມາຍ່າງຫຼິ້ນຊື້ເຄື່ອງ ຈະມີບ່ອນຂາຍເຄື່ອງ ເຕັນຂາຍເສື້ອຜ້າ ຂາຍເຄື່ອງຂອງທົ່ວໄປ. ອັນນີ້ບັນຍາກາດກະກຳລັງຄຶກຄື້ນ ຜູ້ຄົນກະກຳລັງຫຼັ່ງໄຫຼກັນເຂົ້າມາ ມາຫຼິ້ນມາທ່ຽວ. ໄປ ຈັບມາກ່ອນ. ຊື່ໃດ ນ້ອງໄປຊັ້ນລະ. ມີເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ສູງໄວ ມາຫຼິ້ນມາທ່ຽວ. ຂອງຫຼິ້ນ ຜູ້ໃຫຍ່ໄດ້ເດັກນ້ອຍຫຼິ້ນ. ຢ່າ ເອົາແມ່ ເປົ່າເບິ່ງດູ. ບໍ່ຕ້ອງອັນນັ້ນ ດຶງອອກແລ້ວກະມັນຫັກ ລົມປັດ ລົມເປົ່າເອງ. ໂດຍ ໂດຍ ໄປ ໂດຍ ເຮັດເປັນຫວາລູກ? ລອງດູ ເຮັດເບິ່ງດູ. ຕອນນີ້ພະອາທິດກຳລັງຈະຕົກ ງາມຫຼາຍ. ມີເງິນບໍ່? ຂໍແລກສອງໃບ 10,000 ເລີຍ. ໄປ ຍ່າງໄປ ຍ່າງໄປ ມາດູ ມາໄວ. ມີນັກທ່ອງທ່ຽວທັງຊາວລາວ ແລະ ຕ່າງປະເທດເນາະ ເຂົ້າມາທ່ຽວມາຊົມ ນີ້ກະມາຍ່າງຫຼິ້ນ ມາຜ່ອນຄາຍອາລົມຜ່ອນນັ້ນແຫຼະ ພາລູກພາເຕົ້າ ພາຄອບຄົວ ພານັ້ນມາຍ່າງຫຼິ້ນຊົມບັນຍາກາດ ແບບມາດູດເອົາອາກາດສົດໆ ນີ້ຢູ່ທີ່ແຄມຂອງຫາດດອນຈັນ. ໂອເຄ ຍ່າງມາ ໄປແມ່ ໄປທາງໜ້າພຸ້ນ ພຸ້ນ ພຸ້ນ ລຳໂພງພຸ້ນ ໄປ. ມາ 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 ພີ່ ພຸ້ນ ທາງນັ້ນ ພຸ້ນ ເປົ່າ ເບິ່ງອາເຮັດ. ດີ. ຝາກຕິດຕາມເດີ ຄລິບບ່າວລາວພາທ່ຽວ. ມັນກໍຢາກຕົກກວນ ມັນກໍຢາກຕົກກວນ. ພາທ່ຽວແຄມຂອງ ບັນຍາກາດດີດີ. ເອົາ ອັນນີ້ນີ້ສ່ວນໜຶ່ງຂອງຄອບຄົວ. ຈະ ນັ້ນຈະເປັນຟາກຝັ່ງເບື້ອງໄທເນາະ ອັນນ່າ ແຖວຫາດດອນຈັນ. ກະພຸ້ນທີ່ເຫັນໄກພຸ້ນ ແຖວແຄມຂອງພຸ້ນ ກະຊ່ວງນີ້ກະຈະເປັນຊ່ວງ ອັນນ່າ ເດືອນ 9 ເດືອນ 9 ກະໃກ້ມໍ່ບຸນ ອັນນ່າ ນະມັດສະການ ບໍ່ແມ່ນ ບຸນຊ່ວງເຮືອຊັ້ນດອກ ບຸນຊ່ວງເຮືອ. ມໍ່ຈະຮອດບຸນຊ່ວງເຮືອ ອັນນ່າ ທ່າວັດຈັນ ເຂົາເຈົ້າກໍມີການ ອັນນ່າ ຊ້ອມການນັ້ນກັນຢູ່ແຖວພຸ້ນແຫຼະ ແຖວຝັ່ງນ້ຳຂອງເບື້ອງທີ່ເຫັນໄປພຸ້ນແຫຼະ. ເດັກນ້ອຍມາຫຼິ້ນ ມາຍ່າງຫຼິ້ນນຳພໍ່ແມ່ເພິ່ນ. ໄປເອົາ ໄປເອົາ ແລ່ນ ໄປແລ່ນ ແລ່ນ ບໍ່ຕ້ອງເຕະລົງໄປລຸ່ມເດີ. ຈະມີຜູ້ຄົນຕ່າງໄວເນາະ ບໍ່ໄວລຸ້ນ ໄວໜຸ່ມສາວ ຜູ້ເຖົ້າຜູ້ແກ່ ພໍ່ແມ່ ກະຕ່າງກັບພາລູກພາຫຼານ ພາຍາດຕິພີ່ນ້ອງມາຫຼິ້ນ ມາຍ່າງຫຼິ້ນ ຊົມບັນຍາກາດ. ທີ່ຂ້າພະເຈົ້າຍ່າງໄກໆໄປນີ້ ນີ້ກໍຈະເປັນແຖວບ່ອນເຂົາເຈົ້າສູນ ອັນນ່າ ຂາຍເຄື່ອງ ບ່ອນເຂົາເຈົ້າຂາຍເຄື່ອງຂາຍຂອງ. ຜູ້ສາວມາ ຜູ້ສາວມາແຕ່ວ່າ ຜູ້ສາວມາຢູ່ຫວາ ຜູ້ສາວມາພີ້ລະຊິວ່າ. ເຊົ້ານີ້ຮອດໃສ? ມາກັບເມຍ ສອງຜົວເມຍ. ມີກຸ່ມລົດຖີບເພື່ອສຸຂະພາບ ແຕ່ວ່າຜູ້ເຖົ້າຜູ້ແກ່ເພິ່ນມາປັ່ນລົດຖີບ ປັ່ນຫຼິ້ນ ແລ້ວກໍເປັນຈຸດສູນລວມບ່ອນອອກກຳລັງກາຍ ອັນນ່າ ແຫ່ງໜຶ່ງຂອງນະຄອນຫຼວງວຽງຈັນ. ບໍ່ວ່າຈະມາແລ່ນບໍ ມາຂີ່ລົດຖີບຫຼິ້ນບໍ ມາຍ່າງຊົມວິວ ຊົມບັນຍາກາດ ແລ້ວກໍພ້ອມທັງໄດ້ເລາະຍ່າງຊື້ເຄື່ອງຊື້ຂອງ ມີບ່ອນສູນຂາຍເຄື່ອງ ສູນການຄ້າ ຂາຍເຄື່ອງຂາຍຂອງ. ທີ່ເຫັນນີ້ກໍຈະເປັນສູນການຄ້າ ສູນຂາຍເຄື່ອງຂາຍຂອງເນາະ ອັນນ່າ ເຂົາຈະເອີ້ນວ່າ ນາຄາລາຊິຕີ. ກຳແພງຂາວນັ້ນເຂົາເຈົ້າກໍເຮັດກັນນ້ຳ ເພື່ອກັນນ້ຳ ເພາະວ່າແຕ່ລະປີຜ່ານມານີ້ ແມ່ນ້ຳຂອງຈະຂຶ້ນສູງຫຼາຍ ແລະ ຈະເຮັດໃຫ້ຖ້ວມ. ແຕ່ປີນີ້ນີ້ເຂົາເຈົ້າກໍ່ຂຶ້ນສູງກັນ ເພື່ອກັນບໍ່ໃຫ້ນ້ຳຖ້ວມ ບໍ່ໃຫ້ຊ້ຳຮອຍ ຊ້ຳຮອຍຄືປີກາຍເນາະ. ນີ້ກໍບັນຍາກາດແຖວແຄມທາງແຖວນັ້ນ. ຜູ້ຄົນຈະມາຍ່າງ ມາທ່ຽວ ມາແລ່ນ ອອກກຳລັງກາຍ ຂີ່ລົດຖີບ ຍ່າງຊົມວິວ ກິນອາຫານ. ໂດຍ ໂດຍ ຢາກເປົ່າ ນີ້ພະແມ່ນີ້ເປົ່ານີ້. 6 ໂມງເນາະ. ມາຍັງ? ສະບາຍດີ. ນາຄາລາຊິຕີ້. ເອີ ເອົາມາ ຄ່ອຍຍ່າງມາ. ໄດ້ແລ້ວ ໄດ້ແລ້ວ. ມີບ່ອນເດັກນ້ອຍຫຼິ້ນ ບ່ອນ ເຈົ້າຢ່າໄປຂີ່ນັ້ນຫວາ ຍ່າງໄປເຖິງກ່ອນ ກັບມາແລ້ວຄ່ອຍຂີ່ເນາະ. ໄປຍ່າງພີ້ ລະວັງລົດເຂົາເຈົ້າ. ເອົ້າ ດູຫານີ້ ໂອ້ຍ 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 ຄ່ອຍຍ່າງ ຄ່ອຍຍ່າງ. ເອົ້າ. ລອດເອົາແມ່ ລອດເອົາແມ່ ລູກ ລອດເອົາໄວ້. ສູນສິນຄ້າ ອານາແຄມຂອງ ນາຄາລາຊິຕີ້ ຍາວຢຽດພຸ້ນແຫຼະ ສຸດເຈົ້າອະນຸວົງ. ຈະປິ່ນໄປທາງນັ້ນແໝ ແສງຕາເວັນນັ້ນນະ. ໄປ ໄປ. ໂອ້ຍ ແມ່ງຕັນ ມັນດັນໃຫ້ມາທາງນີ້ບໍ່ໄດ້. ຮັລໂຫຼ ຮັລໂຫຼ ກ່ອນອື່ນກໍຂໍທັກທາຍສະບາຍດີບັນດາພໍ່ແມ່ພີ່ນ້ອງ ນັກຄ້າຂາຍ ບັນດາພໍ່ແມ່ພີ່ນ້ອງທີ່ມາເລາະທ່ຽວຊື້ເຄື່ອງຊື້ຂອງ ບັນດາລູກໆຫຼານໆທີ່ມາອອກກຳລັງກາຍຢູ່ໃນເຂດສວນຈະລົງພວກເຮົາເນາະ. ມື້ນີ້ກໍເຫັນວ່າສະພາບທ້ອງຟ້າອາກາດກໍຖືວ່າປອດໄພແລ້ວເນາະ. ການຊື້ການຂາຍ ການໄປການມາກໍເປັນໄປສະດວກສະບາຍ. ຮອບນີ້ພວກເຮົາໃນນາມຄະນະຈັດສັນ ແລະ ປ້ອງກັນສວນຈະວົງ ເອກະລາດສັກສິດຂອງພວກເຮົາ ແຈ້ງເຖິງບັນດາທ່ານ. ສະບາຍດີອີກຄັ້ງ ບ່າວລາວພາທ່ຽວ. ເບິ່ງຫຍັງ? ພຸ້ນນະ ແນວຈັກໄດ້ເດ້ເນາະ ເບິ່ງໄປໂລດ. ໄປລູກໄປ ໄປຫາແມ່ພຸ້ນ ແມ່ຢູ່ເບິ່ງເຄື່ອງພຸ້ນນະລູກ ໄປແມ່ ແມ່ເພິ່ນໄປເບິ່ງເດ້. ລະແມ່ ເອົາລະແມ່ ເຈົ້າກໍເບິ່ງດູ ແຟຊັ່ນ. ປິດ ຂ້ອຍຢາກໄດ້ເສື້ອກະລົງນີ້ນະ ມາລົງທາງນີ້ຫຼາຍ. ອີຫຍັງລູກ ອີຫຍັງ? ນີ້ບັນຍາກາດຢູ່ລຸ່ມເນາະ ຮ້ານສິນຄ້າ ຮ້ານຢູ່ແຖວແຄມຂອງ. ຈະມີຮ້ານກິນດື່ມ ຮ້ານອາຫານ ບ່ອນຍ່າງຫຼິ້ນ ຄົບ. ນີ້ຜູ້ຄົນກໍມານັ່ງກິນເຂົ້າ ນັ່ງອັນນັ້ນ ຊົມວິວ ຟັງເພງໄປຊິວໆໄປຊັ້ນແຫຼະ. ສະໜາມເດັກຫຼິ້ນ ເດັກຫຼິ້ນ ບ່ອນເດັກນ້ອຍຫຼິ້ນ ມີຄົບທຸກຢ່າງ. ແຖວນີ້ນະຈະເປັນສູນການຄ້າ ຂາຍເຄື່ອງຂາຍຂອງ ບໍ່ວ່າແຕ່ເຄື່ອງຢູ່ເຄື່ອງນອນ ເຄື່ອງເສື້ອຜ້າໃຊ້ສອຍຕ່າງໆ ອາຫານການກິນຄົບທຸກຢ່າງ. ທີ່ນີ້ຄືລະເຂດຂອງວັດທະນະທຳ. ລີແລ້ວ ລີແລ້ວ ເສື້ອກັນລົມ 15,000 ກີບ ສອງໂຕ 25,000 ກີບ. ລີແລ້ວ ລີແລ້ວ ເສື້ອກັນລົມ 15,000 ກີບ ສອງໂຕ 25,000 ກີບ. ລີແລ້ວ ລີແລ້ວ ເສື້ອກັນລົມ 15,000 ກີບ ສອງໂຕ 25,000 ກີບ. ອີຫຍັງ? ຊື້ເຄື່ອງ. ສິນຄ້າແຟຊັ່ນ. ໂອ້ຍ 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 ອີຫຍັງ? ໄດ້ຕົວນີ້ນະ ໄດ້ເນາະ ຂ້ອຍເຄີຍຊື້ໄປແລ້ວ. ໃຜຈະນຸ່ງຫັ້ນ? ສີດຳ ມັນຍືດ ມັນງ່າຍ ແຄ່ຍືດ. ຊັກໄປ ຂ້ອຍຍືດຈົນມັນຊິແປກ ມັນມີຫຼາຍສີ. ມັນໄປແລ້ວໃສ່ບໍ່ໄດ້ຊະ. ສີດຳ ສີດຳ. ໂອ້ ບໍ່ມີບ່ອນນັ່ງ ໂອ້ ພຸ້ນນະ ເທິງພຸ້ນນະ. ຈັບ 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 ນີ້ນ້ຳຂ້ອມແລ້ວເຫັນບໍ່? ຊື້ເຄື່ອງແລ້ວກໍຈ່າຍເງິນຈ່າຍຄຳໃຫ້ເພິ່ນ. ໄດ້ ເອົາລາຍທະຫານຫວາ? ມັນກໍມີຫຼາຍໄຊ 20,000. ມັນມີໄຊຫວາ? ມັນມີໄຊຫວາ? ຮ້ານຄ້າຂອງເພິ່ນເນາະ ຂາຍເຄື່ອງຂາຍຂອງ ແມ່ຄ້າກໍຜູ້ງາມໆ ວ່າຂາຍເຄື່ອງນີ້ກະ. ໂອ້ ຕົວນັ້ນໃຫຍ່ ອັນນີ້ກໍ 20 ໃສ່ ຂ້ອຍໜ້າຈະໄດ້ ທີ່ນີ້ຫວາ? ນະ ທີ່ນີ້ງາມ. ຮ້ານຄ້າ. ມາ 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 ມາ. 25,000 ກີບເດີ ມາເບິ່ງເດີ ຊຸດ 25,000 ກີບເດີ ເສື້ອ 25,000 ເດີ ມາເບິ່ງເດີ 35,000 ກີບ. ແມ່ຄ້ານັ່ງຂາຍເຄື່ອງ. ແມ່ຄ້ານ້ອຍ ອັນນີ້ກໍຄືກັນນີ້. 35,000 ກີບເດີ ມາເບິ່ງເດີ 25,000 ກີບເດີ. ມາ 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 ຍ່າງມາ ຍ່າງມາ. ມາເດີ ມາເດີ ໝົກກະເປົາແຊວ 25 ເດີ. ຕົວນີ້ງາມ. ບໍ່ໄດ້ ມາປ່ຽນກໍໄດ້. ໄດ້ຈິງງາມ. ອັນນີ້ກໍຈະເປັນສວນຫຼິ້ນເດັກນ້ອຍ ໄດໂນເສົາທຽມ ໄດໂນເສົາຢາງ. ເກັບປີ້ເຂົ້າສົມ ເດັກນ້ອຍກໍຜູ້ໜຶ່ງ 10,000 10,000 ກີບ. ຜູ້ນ້ອຍກະຜູ້ໜຶ່ງ 5,000 ກີບ ສາມາດເຂົ້າໄປຊົມ ໄປຍ່າງຊົມໄດໂນເສົາທຽມແບບຂອງປອມ. ນີ້ກໍຈະມີສະໜາມລົດຊິງ ລົດຊິງຂອງຫຼິ້ນ ຂອງຫຼິ້ນຜູ້ໃຫຍ່ ແລະ ເດັກນ້ອຍເນາະ. ມີສະໄລເດີ ບ່ອນຫຼິ້ນຂອງເດັກໆນ້ອຍແດ່ ຜູ້ໃຫຍ່ແດ່ ກໍມາຂີ່ລົດຊິງຂີ່ນັ້ນຫຼິ້ນຢູ່ນີ້ໄດ້. ເລີ່ມມາກໍຖືວ່າບ່ອນຫຼິ້ນ ສວນ ສະໜາມຫຼິ້ນ ສະໜາມນັ້ນຂອງເດັກນ້ອຍນີ້ຖືວ່າຄົບ ບໍ່ວ່າຂອງຜູ້ໃຫຍ່ຂອງເດັກນ້ອຍເນາະ. ສະໜາມເດັກຫຼິ້ນ ເດັກຫຼິ້ນ ມາແຄມຂອງນີ້ຖືວ່າຄົບສຸດ. ບ່ອນຫຼິ້ນກິລາກໍມີ ຍ່າງຫຼິ້ນ ແລ່ນຫຼິ້ນກໍໄດ້. ບັນຍາກາດກໍຈະມັນຂະໜາດເນາະ. ຝາກຕິດຕາມແດ່ເດີ ຄລິບບ່າວລາວພາຫຼິ້ນກິລາ ແລະ ທ່ຽວ. ຫາກໍສ້າງຢູທູບມາໃໝ່ ສ້າງຢູທູບ ສ້າງຊ່ອງຢູທູບຂຶ້ນມາໃໝ່ ຊື່ວ່າບ່າວລາວພາຫຼິ້ນກິລາ ແລະ ທ່ຽວ. ຝາກຕິດຕາມແດ່ ຈະພະຍາຍາມມາເຮັດຄລິບອອກມາເລື້ອຍໆ. ກັບມາອີກຄັ້ງ. ໂອ້ຍ ໃຫ້ຫຍັງດີ ຢາກຂີ່ຫຍັງລູກ? ຮະ ນະ ໂດຍຂີ່ຫຍັງ? ພຸ້ນນະ ແມ່ກໍຍ່າງໄປເສີຍ ທາງອ້າຍແດ່ກໍຍ່າງໄປເສີຍ ໂດຍໃຫ້ຫຍັງ? ຮະ ໃຫ້ຫຍັງ? ອັນນີ້ຕາເວັນກໍລັບຂອບຟ້າລະ ເລີ່ມຈະມືດລະ. ນີ້ກໍສວນເຈົ້າອະນຸວົງ ອັນນີ້ກໍ ບັນຍາກາດພະອາທິດຕົກ ລັບຂອບຟ້າ ແລ້ວກະນີ້ກຳລັງຈະຂຶ້ນໄປບ່ອນພະເຈົ້າອະນຸວົງ. ໄປ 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 ຍ່າງມາພີ້ໄປ. ໄປ ໄປ ພາໄປຂີ່ ໄປ ໄປ ພາໄປຂີ່ລົມໄປນີ້ ໄປ. ໄປ ໄປ ໄປຂີ່ລົມເດີ ຍ່າງໄປ ໄປນະ ໄປ ໄປ ໄປຂີ່ຕະຫຼອດແລ້ວ ໄປນະ ໄປ. ນີ້ພະອາທິດກະລັບຂອບຟ້າລະ ບັນຍາກາດກໍຍັງຄຶກຄື້ນຢູ່ ຈະມີຜູ້ຄົນເຂົ້າມາຫຼັ່ງໄຫຼກັນມາຫຼິ້ນມາທ່ຽວນີ້ຫຼາຍມາ ສ່ວນຫຼາຍກໍຈະມາຫຼິ້ນກິລາ ມາຍ່າງຫຼິ້ນບໍ ແລ່ນບໍ ປັ່ນລົດຖີບບໍຊີ້ ແລ້ວກໍອີກສ່ວນໜຶ່ງກໍໄປຊົມຊື້ເຄື່ອງຊື້ຂອງຕາມຮ້ານຄ້າຕ່າງໆ. ກາດກາງຄືນ.